إن الحمد لله نحمده ونستعينه ونستغفره ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له ومن يضلل فلا هادي له. وأشهد أن لا إله إلا الله وحده لا شريك له وأشهد أن محمدا عبده ورسوله صلى الله عليه وصحبه أجمعين. أما بعد، يا أيها الذين آمنوا اتقوا الله حق تقاته ولا تموتن إلا وأنتم مسلمون. يا أيها الناس اتقوا ربكم الذي خلقكم من نفس واحدة وخلق منها زوجها وبث منهما رجالا كثيرا ونساء واتقوا الله الذي تساءلون به والأرحام إن الله كان عليكم رقيبا. يا أيها الذين آمنوا اتقوا الله وقولوا قولا سديدا يصلح لكم أعمالكم ويغفر لكم ذنوبكم ومن يطع الله ورسوله فقد فاز فوزا عظيما. ພີ່ນ້ອງທີ່ມີກຽດທັງຫຼາຍ, ມື້ນີ້ເຮົາມາຮ່ວມກັນລະໝາດຈຸມະອັດ ເປັນມື້ທີ່ປະເສີດທີ່ສຸດຂອງໃນແຕ່ລະອາທິດ. ຄືໃນໜຶ່ງອາທິດມັນຈະມີມື້ທີ່ປະເສີດ, ນັ້ນກໍຄືວັນສຸກ, ຊຶ່ງພາສາອາຣັບເຂົາເອີ້ນວ່າ ເຍົາມຸລຈຸມະອະ. ເຍົາມຸລຈຸມະອະ, ຫະດີດຂອງທ່ານນະບີມຸຮຳມັດ ຊອລລັລລອຮຸອາລັຍຮິວະສັລລັມ ໄດ້ກ່າວວ່າ ເປັນມື້ທີ່ອັລລອຮສ້າງນະບີອາດັມ, ເປັນມື້ທີ່ທ່ານນະບີອາດັມໄດ້ເຂົ້າສະຫວັນ, ແລ້ວກໍເປັນມື້ທີ່ທ່ານນະບີອາດັມອອກຈາກສວງສະຫວັນ. ແລະ ວັນກິຍາມັດ ຄືວັນສຸດທ້າຍ, ວັນສິ້ນໂລກນີ້ ຈະບໍ່ເກີດຂຶ້ນ ຍົກເວັ້ນຈະເກີດຂຶ້ນກັບວັນເຍົາມຸລຈຸມະອະ, ນັ້ນກໍຄືຈະເກີດຂຶ້ນກັບວັນສຸກ. ວັລລອຮຸອາລັມ. ອັລຮຳດຸລິລລາຮ, ມື້ນີ້ເຮົາໄດ້ມາລະໝາດມາຮ່ວມກັນ, ເຮົາມາຕັກເຕືອນຕົວກັບຜົມເອງ, ຕົວຂ້ອຍເອງ, ໃຫ້ພວກເຮົາ ແລະ ພີ່ນ້ອງທຸກຄົນມີຄວາມຢຳເກງຕັກວາຕໍ່ອັລລອຮສຸບຮານະວະຕະອາລາ, ເພາະມັນຈະເປັນສະບຽງ, ມັນຈະເປັນສະບຽງອາຫານ, ຄ້າຍໆວ່າເປັນຜົນງານອາມານທີ່ຈະນຳພາເຮົາໄປສູ່ສະຫວັນ, ໄປສູ່ໂລກອາຄິຣະຮ໌ ຢູ່ນັ້ນຕະຫຼອດການ, ອິນຊາອັລລອຮ. ມື້ນີ້ຢາກຈະມາບອກ, ຢາກມາເວົ້າກ່ຽວກັບເປົ້າໝາຍຂອງພວກເຮົາໃນການມີຊີວິດໃນໂລກດຸນຍາ. ຖ້າຄົນໃດຄົນໜຶ່ງ ຫຼື ຜູ້ໃດກໍຕາມທີ່ເຂົາມີເປົ້າໝາຍທີ່ຊັດເຈນ, ຄົນນັ້ນແຫຼະຄືຄົນທີ່ຈະປະສົບຜົນສຳເລັດໃນຊີວິດ. ເພາະວ່າຄົນທີ່ມີເປົ້າໝາຍທີ່ຊັດເຈນນັ້ນ, ເຂົາຈະເຮັດອີ່ຫຍັງກໍຕາມ, ເຂົາຈະຍຶດໝັ້ນກັບແນວທາງຂອງເຂົາ ແລະ ເຂົາຈະກ້າວສູ່ຜົນສຳເລັດຕາມເປົ້າໝາຍທີ່ເຂົາວາງໄວ້. ເຊັ່ນດຽວກັນກັບຜູ້ສັດທາ, ຜູ້ທີ່ປະກາດຕົນວ່າອັລລອຮຄືພະເຈົ້າທີ່ແທ້ຈິງ, ແລະ ເຂົາເຂົ້າໃຈເຖິງເປົ້າໝາຍວ່າອັລລອຮສ້າງເຂົານັ້ນເພື່ອສິ່ງໃດ, ແລະ ເຂົາກໍຍອມເຮັດໃນຊີວິດຂອງເຂົາໃນໂລກນີ້ໄປຕາມການນຳຂອງອັລລອຮ, ໂດຍທີ່ອັລລອຮກ່າວວ່າ ອັລລອຮສ້າງເຂົານີ້ເພື່ອຫຍັງ ແລະ ອັລລອຮຕ້ອງການຫຍັງຈາກເຂົາ, ແລະ ແມ່ນຫຍັງທີ່ສິ່ງທີ່ເຂົາຈະກັບໄປຫາ ແລະ ແມ່ນຫຍັງຊິເປັນຜົນຕອບແທນຂອງເຂົາ. ອັລລອຮໄດ້ກ່າວໃນກຸຣອານ, ດັ່ງອາຍະກຸຣອານທີ່ພວກເຮົາໄດ້ຍິນຕະຫຼອດ, ນັ້ນກໍຄືອັລລອຮໄດ້ກ່າວວ່າ ວະມາຄະລັກຕຸລຈິນນະວັລອິນຊະອິລລາລິຍະບຸດູນ. ເຮົາ ອັລລອຮ ບໍ່ໄດ້ສ້າງພວກເຈົ້າ, ໂອ້ ຈິນ ແລະ ມະນຸດເອີຍ, ເຮົາບໍ່ໄດ້ສ້າງພວກເຈົ້າໃນໂລກນີ້ເພື່ອອື່ນໃດ, ຍົກເວັ້ນແຕ່ໃຫ້ພວກເຈົ້າກາບໄຫວ້ສັກກາລະອິບາດະຕໍ່ອັລລອຮອົງດຽວ. ອັນນີ້ຄືເປົ້າໝາຍທຳອິດ, ເປົ້າໝາຍສຳຄັນທີ່ສຸດທີ່ອັລລອຮສ້າງມະນຸດ, ສ້າງຈິນ. ອັລລອຮບໍ່ໄດ້ຕ້ອງການອີ່ຫຍັງຈາກພວກເຂົາເລີຍ. ບໍ່ໄດ້ຕ້ອງການໃຫ້ເຮົາເຮັດຖວາຍ, ຫາເຮັດວຽກ, ເຮັດຫາເງິນຫາຄຳ ເພື່ອຈະໄປຖວາຍກັບອັລລອຮ, ບໍ່ແມ່ນ. ອັລລອຮບໍ່ໄດ້ຕ້ອງການສິ່ງນັ້ນ. ແຕ່ສິ່ງທີ່ອັລລອຮຕ້ອງການກໍຄືໃຫ້ເຮົາເຄົາລົບຕໍ່ອັລລອຮພະອົງດຽວ, ໃຫ້ອັລລອຮເປັນພະເຈົ້າອົງດຽວ, ຄືພະເຈົ້າຜູ້ຊົງສ້າງ, ໃຫ້ເຕົາຮີດ, ໃຫ້ເອກະພາບຕໍ່ອັລລອຮ, ວ່າອັລລອຮບໍ່ມີພະເຈົ້າອື່ນໃດຄວບຄູ່ກັບອັລລອຮ. ອັລລອຮເທົ່ານັ້ນທີ່ຍິ່ງໃຫຍ່ ແລະ ຄູ່ຄວນໃນການເອກະລາດສັກກາລະກາບໄຫວ້. ບໍ່ມີຜູ້ໃດແລ້ວນອກຈາກອັລລອຮ. ອັນນີ້ໃຫ້ເຮົາຍຶດໝັ້ນໃນຄຳນີ້. ບໍ່ວ່າຈະເປັນການຂໍມອບໝາຍ, ຕະວັກກັນ, ມອບໝາຍຕໍ່ອັລລອຮ, ການຂໍຄວາມຊ່ວຍເຫຼືອອີ່ຫຍັງກໍຕາມນີ້, ມອບໝາຍຕໍ່ອັລລອຮອົງດຽວ, ຢ່າໄປຂໍສິ່ງອື່ນ. ໃຫ້ຍຶດໝັ້ນ. ສະນັ້ນ ເມື່ອເຮົາເຂົ້າໃຈແລ້ວວ່າເປົ້າໝາຍເຮົາແມ່ນຫຍັງ, ເຮົາເຂົ້າໃຈແລ້ວວ່າເປົ້າໝາຍເຮົາຄືອິບາດະເພື່ອອັລລອຮອົງດຽວ. ເຮົາຕ້ອງມາເຮັດຄວາມເຂົ້າໃຈຂອງອິບາດະອີກ. ອຸລາມະ ຫຼື ນັກວິຊາການ ເຂົາໃຫ້ນິຍາມຄຳວ່າອິບາດະ. ອິບາດະແປວ່າພາສາອາຣັບ ມີຄວາມໝາຍພາສາລາວແປວ່າການເຄົາລົບສັກກາລະ. ພາສາລາວຄືວ່າການເຄົາລົບສັກກາລະກາບໄຫວ້ນີ້. ຄວາມໝາຍຄຳວ່າອິບາດະແບ່ງເປັນສີ່ປະເພດ. ອິບາດະທີໜຶ່ງກໍຄືອິບາດະອັລບາດານີຍະ ໝາຍເຖິງວ່າຮ່າງກາຍ. ເຮົາຕ້ອງເອົາຮ່າງກາຍຂອງເຮົາທຸກຊິ້ນສ່ວນທີ່ມີນີ້ ຕັ້ງແຕ່ຫົວຈົນຮອດຕີນຂອງເຮົານີ້ ເຮັດໄປເພື່ອການກາບໄຫວ້ສັກກາລະອິບາດະຕໍ່ອັລລາຮ໌ເທົ່ານັ້ນ. ຢ່າງເຊັ່ນ ການລະໝາດຂອງເຮົານີ້ເປັນຮ່າງກາຍ, ການລະໝາດ, ການຖືສິນອົດ, ການເຮັດຮັດ, ການຕອວາຟ ທັງຫຼາຍນີ້ເປັນເລື່ອງຂອງຮ່າງກາຍທັງນັ້ນເລີຍ. ເຂົາຮຽກອິບາດະ. ອິບາດະຂໍ້ທີສອງກໍອິບາດະອັລມາລີຍະ ກໍຄືຊັບສິນ ເງິນທອງ. ໃຫ້ເງິນຂອງເຮົານີ້ເປັນອິບາດະ ຢ່າງເຊັ່ນ ການບໍລິຈາກຊະກາດ, ການຊະດາເກາະ, ການໃຫ້ທານ, ການນາຟາເກາະ, ການລ້ຽງລູກ, ລ້ຽງດູຄອບຄົວ. ອັນນີ້ກໍເປັນອິບາດະໝົດ ຖ້າຫາກວ່າເຮົາໃຊ້ເງິນຂອງເຮົາເປັນອິບາດະ. ອິບາດະອັນທີສາມ ກໍຄືອັລອິບາດະອັລກັລບີຍະ ກໍຄືອິບາດະທາງຫົວໃຈ. ຂໍ້ນີ້ເປັນຂໍ້ທີ່ສຳຄັນທີ່ສຸດ ເພາະວ່າເລື່ອງຂອງຫົວໃຈນີ້ ເຮົາຈະເຮັດຈັ່ງໃດໃຫ້ມັນເປັນອິບາດະ? ສຳຄັນເຮົາຕ້ອງເອົາຫົວໃຈເຮົານີ້ສັດທາຕໍ່ອັລລາຮ໌ອົງດຽວ, ໃຫ້ອີມານຕໍ່ອັລລາຮ໌, ມອບໝາຍຕໍ່ອັລລາຮ໌, ຢ້ານ ອັລເຄົາຟ ຢ້ານຕໍ່ອັລລາຮ໌, ອັນຕະວັກກັລ ການມອບໝາຍຕໍ່ອັລລາຮ໌, ອັລອິກອຊະ ການຂໍຄວາມຊ່ວຍເຫຼືອທັງຫຼາຍ ກໍຂໍກັບອັລລາຮ໌ອົງດຽວ. ອັນນີ້ເປັນເລື່ອງຂອງຫົວໃຈ. ອັລມະຮັບບະ ກ່ຽວກັບຄວາມຮັກ, ເຮົາຮັກຄົນນີ້ຮັກຄົນໃດກໍຮັກເພື່ອອັລລາຮ໌. ອັນນີ້ເປັນເລື່ອງຂອງຫົວໃຈ, ອັນນີ້ເປັນສິ່ງທີ່ສຳຄັນ. ຖ້າເຮົາຮັກ ຫຼື ເຮົາອີ່ຫຍັງກໍຕາມນີ້ ເປັນຂອງຫົວໃຈນີ້ ເຮົາວ່າເຮົາຮັກເພື່ອອັລລາຮ໌ ມັນກໍເປັນໄດ້ຜົນລະບຸນ ເປັນອິບາດະໝົດເລີຍ. ອັລອິບາດະຂໍ້ທີສີ່ ຂໍ້ສຸດທ້າຍກໍຄືອັລອິບາດະອັລເກົາລີຍະ ກໍຄືອິບາດະເຖິງຄຳເວົ້າ. ປາກຂອງເຮົາ ລີ້ນຂອງເຮົານີ້ ເຮັດຈັ່ງໃດໃຫ້ມັນເປັນອິບາດະ? ກໍຄືການສັນລະເສີນອັລລາຮ໌ ອັດຕະຮມີດ ອັລຮຳດຸລິລລາຮ ການກ່າວສຸບຮານັລລາຮ ການກ່າວລາອິລາຮະອິລລັລລາຮ ການລຳລຶກເຖິງອັລລາຮ ຊິກລຸລລາຮ ນີ້ເປັນອິບາດະໝົດ. ໃຫ້ລີ້ນຂອງເຮົານີ້ເປັນອິບາດະ. ສະນັ້ນ ອັນອິບາດະນີ້ ທຸກສິ່ງທຸກຢ່າງນີ້ເປັນອິບາດະໝົດ ທັງສີ່ປະການທີ່ຂ້າພະເຈົ້າເອີ່ຍມາເມື່ອກີ້ນີ້. ອິບາດະຂອງຮ່າງກາຍ ແລ້ວກໍການເງິນ, ການຄຳເວົ້າຄຳຈາ ອັລເກົາລີຍະ ແລ້ວກໍອັລມາລີຍະ ຊັບສິນຂອງເຮົານີ້ ທຸກສິ່ງທຸກຢ່າງໃຫ້ມັນເປັນອິບາດະ. ອິນຊາອັລລາຮ໌ ມັນສອດຄ່ອງກັບອາຍະກຸຣອານທີ່ອັລລາຮ໌ກ່າວມາເມື່ອກີ້ນີ້ເລີຍ. ອັລລາຮ໌ກ່າວວ່າຈັ່ງໃດ? ວະມາຄະລັກຕຸລຈິນນະວັລອິນຊະອິລລາລິຍະບຸດູນ. ອັລລາຮ໌ບໍ່ໄດ້ຕ້ອງການຫຍັງຈາກພວກເຮົາເລີຍ, ບໍ່ຕ້ອງການຫຍັງຈາກມະນຸດເລີຍ, ຍົກເວັ້ນແຕ່ກາບໄຫວ້ສັກກາລະອິບາດະຕໍ່ອັລລາຮ໌ເທົ່າດຽວນັ້ນ. ສະນັ້ນ ເຮົາມີທຸກສິ່ງທຸກຢ່າງໃນອ້ອມກາຍຂອງເຮົາ, ໃນອ້ອມຂ້າງຂອງເຮົານີ້ ເຮົາເຮັດໃຫ້ມັນເປັນອິບາດະໝົດເລີຍ. ບໍ່ວ່າການເງິນ, ຮ່າງກາຍ, ຫົວໃຈຂອງເຮົາ, ຊັບສິນຂອງເຮົາ ໃຫ້ມັນເປັນອິບາດະໝົດເລີຍ. ແລະ ອິນຊາອັລລາຮ໌ ເມື່ອເຮົາເຮັດແບບນີ້ ເຮົາສົມບູນ, ເຮົາເຂົ້າໃຈເຖິງເປົ້າໝາຍ ແລ້ວເຮົາຈະປະສົບຜົນສຳເລັດໃນໂລກນີ້ ແລະ ໂລກໜ້າ ອິນຊາອັລລາຮ໌. بسم الله الرحمن الرحيم. والعصر إن الإنسان لفي خسر إلا الذين آمنوا وعملوا الصالحات وتواصوا بالحق وتواصوا بالصبر. أقول قولي هذا وأستغفر الله لي ولكم.